ສະບາຍດີທ່ານຜູ້ຊົມ, ກັບມາພູດຄຸຍກັນ, ວິເຄາະໂອ້ລົມກັນ, ທອກທາມກັບແມັກ. ເຊິ່ງໃນອີພີນີ້ຈະມາພູດຄຸຍກັນກ່ຽວກັບເລື່ອງລາວທີ່ ຖ້າເປັນບັນດາປະເທດອື່ນໆ ຫຼືວ່າເພື່ອນບ້ານຂອງໄທໃນອາຊຽນແມ່ນບໍ່, ກໍຈະຄິດວ່ານີ້ມັນເປັນເລື່ອງທີ່ອະເມຊິງ ມະຫັດສະຈັນ ແລ້ວກໍເຫຼືອເຊື່ອ. ແຕ່ວ່ານີ້ຄືເລື່ອງທີ່ຕ້ອງໃຊ້ຄຳວ່າປົກກະຕິແມ່ນບໍ່ ສຳລັບຊາວໄທ, ນັ້ນກໍຄືນັກທ່ອງທ່ຽວເກີນ 30 ລ້ານຄົນຕໍ່ປີ ທ່ານຜູ້ຊົມ. ນີ້ຄືເລື່ອງລາວທີ່ເບສິກເນາະ, ມາດຕະຖານ ແລ້ວກໍເປັນເລື່ອງທີ່ຊາວໄທນັ້ນຄຸ້ນຊິນເນາະ ວ່າໃນແຕ່ລະປີນັ້ນ ນັກທ່ອງທ່ຽວຈະເຂົ້າມາໄທເກີນ 30 ລ້ານຄົນຢ່າງແນ່ນອນ ທ່ານຜູ້ຊົມ. ແຕ່ວ່າຈະ 30 ເທົ່າໃດນັ້ນກໍຕ້ອງລຸ້ນກັນ. ແລ້ວກໍເປັນເບີຕົ້ນຂອງໂລກເນາະ, ໂດຍສະເພາະກໍຄືກຸງເທບ 30 ກວ່າລ້ານ, 35 ລ້ານ ກໍເຄີຍມາລະ, ແລ້ວກໍເປັນເບີໜຶ່ງຂອງໂລກ ແຊງໜ້າປາຣີສບໍ່ ທ່ານຜູ້ຊົມ. ເວົ້າງ່າຍກໍຄືທະລຸ 30 ຄົນນີ້ມີແນ່ນອນເນາະ, ຄືເປັນເລື່ອງປົກກະຕິ, ຍົກເວັ້ນຊ່ວງທີ່ມີການລະບາດຂອງໂຄວິດແມ່ນບໍ່, ອັນນັ້ນເຮົາກໍບໍ່ນັບ ທ່ານຜູ້ຊົມ. ກໍເມື່ອກໍຕ້ອງຂໍອະນຸຍາດຄລິບວິດີໂອຈາກຊ່ອງບ່າວຜູ້ໄທຄາລໍເນາະ, ກໍຄືຄລິບນີ້ໄດ້ເຜີຍແຜ່ເມື່ອ 4 ວັນກ່ອນ ທ່ານຜູ້ຊົມ, ກໍຄືເປັນຂໍ້ມູນລ່າສຸດ ສົດໆຮ້ອນໆ ເປັນຄລິບວິດີໂອຈາກສະໜາມບິນສຸວັນນະພູມ ທີ່ວ່າມີຜູ້ຄົນນັ້ນຫຼັ່ງໄຫຼເຂົ້າມາທ່ຽວທີ່ປະເທດໄທ, ບໍ່ວ່າຈະເປັນຂາເຂົ້າ ຫຼືວ່າຂາອອກ ທ່ານຜູ້ຊົມ, ກໍຄືໜາແໜ້ນເນາະ. ເຊິ່ງນີ້ຄືວິດີໂອລ່າສຸດເພື່ອມາປະກອບກັບຂໍ້ມູນຕົວເລກທີ່ລ່າສຸດຈາກທາງການໄທ ທ່ານຜູ້ຊົມ, ກໍຄືຂໍ້ມູນນັກທ່ອງທ່ຽວທີ່ວ່າເດີນທາງເຂົ້າມາປະເທດໄທ ທີ່ວ່າອັບເດດ ເມື່ອວັນທີ 7 ທີ 8 ທັນວາ ທະລຸແລ້ວ 30 ລ້ານຄົນ ທ່ານຜູ້ຊົມ. ເຊິ່ງວັນທີ 9 ທັນວາ ທ່ານຜູ້ຊົມ, ບໍ່ໄດ້ວັນທີ່ຜ່ານມາ, ກະຊວງການທ່ອງທ່ຽວ ແລ້ວກໍກິລາຂອງໄທນັ້ນ ໄດ້ອັບເດດສະຖານະການການທ່ອງທ່ຽວລ່າສຸດເນາະ, ນັບຕັ້ງແຕ່ວັນທີ 1 ມົກກະລາຄົມ ຫາວັນທີ 7 ທັນວາຄົມ, ຕັ້ງແຕ່ວັນທີ 1 ເດືອນ 1 ຫາວັນທີ 7 ເດືອນ 12 ຫຼືວ່າ 7 ທັນວາ ທ່ານຜູ້ຊົມ, ກໍຕັ້ງແຕ່ຕົ້ນປີຫາທ້າຍປີເນາະ, ແຕ່ວ່າຍັງບໍ່ທັນໝົດປີເທື່ອແມ່ນບໍ່? ກໍຄືສຳຫຼວດເອົາຮອດວັນທີ 7 ທັນວາ ພົບວ່າປະເທດໄທນັ້ນມີຈຳນວນນັກທ່ອງທ່ຽວຕ່າງຊາດທີ່ເຂົ້າມາທ່ຽວໄທທັງສິ້ນປະມານ 30,273,000 ກວ່າຄົນ ຫຼືວ່າ 30,200,000 ກວ່າຄົນ ທ່ານຜູ້ຊົມ, ທະລຸແລ້ວ 30 ລ້ານ. ເຊິ່ງນີ້ຄືຕົວເລກທີ່ວ່າມະຫາສານເນາະ, ແນ່ນອນ ສຳລັບປະເທດໄທເປັນເລື່ອງປົກກະຕິ. ແຕ່ວ່າຖ້າທຽບກັບປີທີ່ຜ່ານມາກໍຄືລົດລົງ 7.19 ເປີເຊັນ ທ່ານຜູ້ຊົມ. ນັ້ນແຫຼະ ກໍຄືເລື່ອງປົກກະຕິເນາະ, ເພາະວ່າປັດຈຸບັນໄທກໍມີບັນຫາແມ່ນບໍ່? ບັນຫາກັບຂ້າງບ້ານກໍຄືກຳປູເຈຍ ໃນເລື່ອງຂອງບັນຫາປະທະກັນລະຫວ່າງຊາຍແດນ ທ່ານຜູ້ຊົມ. ເຊິ່ງກໍແນ່ນອນວ່າ ເຖິງແມ່ນວ່າເລື່ອງມັນຈະເກີດຢູ່ທີ່ຊາຍແດນເນາະ, ແຕ່ວ່າເລື່ອງຂອງການທ່ອງທ່ຽວ ແລະ ທຳໄມນີ້ມັນກໍທ່ຽວຕາມປົກກະຕິ, ແຕ່ວ່າແນ່ນອນແຫຼະ ມັນກໍຕ້ອງມີຜົນກະທົບຈາກນັກທ່ອງທ່ຽວ. ຈະມີບາງກຸ່ມບາງຄົນທີ່ອາດຈະຄິດວ່າ ຮູ້ສຶກວ່າຊ່ວງນີ້ອາດຈະອັນຕະລາຍເນາະ, ແຕ່ວ່າສຳລັບນັກທ່ອງທ່ຽວທີ່ວ່າສຶກສາຂໍ້ມູນດີໆເນາະ ແລ້ວກໍຄິດວ່າມັນບໍ່ໄດ້ເປັນອັນຕະລາຍຫຍັງ ກໍເຂົ້າມາທ່ຽວ, ເຊິ່ງກໍຊັດເຈນເນາະ ທະລຸ 30 ລ້ານຄົນ. ຖ້າທຽບກັບປີທີ່ຜ່ານມາກໍລົດລົງ 7.19 ລ້ານຄົນ, ແຕ່ວ່າກໍຍັງເຍອະຢູ່ດີທ່ານຜູ້ຊົມ, ກໍຍັງເປັນເບີຕົ້ນຂອງໂລກຢູ່ດີ. ສ້າງລາຍໄດ້ຈາກການທ່ອງທ່ຽວ ຈາກການຈັບຈ່າຍຂອງນັກທ່ອງທ່ຽວຕ່າງຊາດ ລວມປະມານ 1,405,480 ລ້ານບາດ ຫຼືວ່າ 1.4 ລ້ານລ້ານບາດ ທ່ານຜູ້ຊົມ. ໂຫ ນີ້ຄືຕົວເລກເງິນທີ່ມະຫາສານເນາະ, ເຊິ່ງມັນກໍສອດຄ່ອງກັນນັ້ນແຫຼະ. ນັກທ່ອງທ່ຽວທີ່ວ່າມະຫາສານທະລຸ 30 ລ້ານຄົນ ແລ້ວກໍຕົວເລກລາຍໄດ້ທີ່ມະຫາສານ 1.4 ລ້ານລ້ານບາດ ທ່ານຜູ້ຊົມ. ລາຍໄດ້ສະເພາະແຕ່ໄດ້ຈາກນັກທ່ອງທ່ຽວຕ່າງຊາດ ທ່ານຜູ້ຊົມ, ບໍ່ລວມອາໄຫຼ່ທຳໄມທີ່ວ່າເປັນ GDP ຂອງປະເທດໄທເນາະ. ນີ້ເປັນພຽງແຕ່ລາຍໄດ້ຈາກການທ່ອງທ່ຽວຢ່າງດຽວ, ເຊິ່ງມັນກໍເໜືອກວ່າ GDP ຂອງເພື່ອນບ້ານຫຼາຍປະເທດໃນອາຊຽນ ທ່ານຜູ້ຊົມ. ຍົກຕົວຢ່າງຄືກຳປູເຈຍ ອີພີນີ້ແມັກກໍບໍ່ໄດ້ຕຽມຂໍ້ມູນມາເນາະ, ແຕ່ແມັກນຳສະເໜີໄປປະມານເທົ່າໃດວະ ຕາມກຳປູເຈຍ, ຖ້າຈື່ບໍ່ຜິດໜ້າຈະປະມານ 2 ລ້ານລ້ານບາດບໍ່ ທ່ານຜູ້ຊົມ, ຫຼືວ່າບໍ່ເຖິງເນາະ. ແຕ່ວ່ານັ້ນຄື GDP ທັງໝົດໃນປະເທດກຳປູເຈຍ, ແຕ່ນີ້ສະເພາະແຕ່ການທ່ອງທ່ຽວຂອງໄທ ທຳເມັດເງິນແລ້ວ 1.4 ລ້ານລ້ານບາດ. ຖ້າເປັນ GDP ຂອງ ສປປ ລາວເນາະ ແລ້ວກໍຕີມໍຊີ້ນະ ເປັນປະເທດນ້ອຍໆ ກໍຄືປະມານ 5 ເຖິງ 6 ແສນລ້ານບາດທ່ານຜູ້ຊົມ. ແຕ່ວ່າໄທນີ້ສະເພາະແຕ່ການທ່ອງທ່ຽວກໍ 1.4 ລ້ານລ້ານບາດທ່ານຜູ້ຊົມ. ນີ້ຄືເວົ້າເຫັນພາບເນາະ ເຖິງເມັດເງິນທີ່ວ່າມັນມະຫາສານເຖິງຂະໜາດໃດທ່ານຜູ້ຊົມ. ແລ້ວກໍໃນນີ້ນັກທ່ອງທ່ຽວທີ່ວ່າເຂົ້າມາໄທຫຼາຍທີ່ສຸດຫ້າອັນດັບແລກໄດ້ແກ່ມາເລເຊຍທ່ານຜູ້ຊົມ. ມາເລເຊຍນີ້ເຂົ້າມາທ່ຽວໄທເປັນອັນດັບທີໜຶ່ງ ປະມານ 4 ລ້ານ 2 ແສນກວ່າຄົນ. ອັນດັບທີສອງກໍຄືແນ່ນອນເນາະ ເປັນນັກທ່ອງທ່ຽວຈາກຈີນ 4 ລ້ານ 1 ແສນກວ່າຄົນ. ສາມກໍຄືອິນເດຍ 2 ລ້ານ 2 ແສນກວ່າຄົນ. ອັນດັບທີສີ່ກໍຄືຣັດເຊຍ 1 ລ້ານ 6 ແສນກວ່າຄົນ ແລະກໍຫ້າກໍຄືເກົາຫຼີໃຕ້ທ່ານຜູ້ຊົມ 1 ລ້ານ 4 ແສນກວ່າຄົນ. ນີ້ຄືຫ້າອັນດັບແລກທີ່ວ່ານັກທ່ອງທ່ຽວຈາກປະເທດເຫຼົ່ານີ້ນະ ເຂົ້າມາທ່ຽວທີ່ປະເທດໄທທ່ານຜູ້ຊົມ. ແລ້ວກໍສຳລັບສັບດາຖັດໄປເນາະ ໝາຍເຖິງຕັ້ງແຕ່ວັນທີ 8 ເນາະ ຫາວັນທີ 31 ເດືອນທັນວາ ເພາະວ່າຂໍ້ມູນນີ້ໄດ້ສຳຫຼວດແລ້ວກໍອັບເດດວັນທີ 7 ທັນວາທ່ານຜູ້ຊົມ. ສະນັ້ນວັນທີ 8 ຫາວັນທີ 31 ທັນວາ ກໍຄືເວລາທີ່ເຫຼືອຢູ່ສຳລັບປີ 2025 ທ່ານຜູ້ຊົມ. ຄາດວ່າຈະມີນັກທ່ອງທ່ຽວຕ່າງຊາດນັ້ນເດີນທາງເຂົ້າມາໄທເພີ່ມ ກໍຄືເພີ່ມຫຼາຍຂຶ້ນທ່ານຜູ້ຊົມ ກໍຄືຫຼາຍຂຶ້ນເລີຍແຫຼະ. ທ່ານຜູ້ຊົມລອງເດົາເບິ່ງວ່າຈະປະມານກີ່ຄົນເນາະ ຈາກ 30 ລ້ານ 2 ແສນຄົນ ແລ້ວກໍເວລາທີ່ເຫຼືອນີ້ນະ ກໍຄືຮອດສິ້ນປີ ກໍຄືໝົດປີ 2025 ທ່ານຜູ້ຊົມຄິດວ່າຈະເຖິງປະມານຈັກລ້ານຄົນເນາະ? ສຳລັບນັກທ່ອງທ່ຽວຕ່າງຊາດກໍລອງຄອມເມັນກັນເຂົ້າມາເບິ່ງ. ໂດຍມີປັດໄຈທີ່ວ່າສົ່ງເສີມຫຼາຍຢ່າງເນາະ ເຊັ່ນວ່າ ການອອກເດີນທາງໃນຊ່ວງລະດູການທ່ອງທ່ຽວ ຫຼືວ່າ High Season ທ່ານຜູ້ຊົມ ແລ້ວກໍມີມາດຕະການ Ease of Traveling ເນາະ ຈາກລັດຖະບານຂອງໄທ ກໍຄືເປັນມາດຕະການທີ່ວ່າເຮັດຈັ່ງໃດກໍໄດ້ເນາະ ເພື່ອອຳນວຍຄວາມສະດວກໃຫ້ກັບນັກທ່ອງທ່ຽວທີ່ວ່າຈະເດີນທາງເຂົ້າມາທ່ຽວທີ່ປະເທດໄທໃນຊ່ວງເວລາທີ່ເຫຼືອຂອງປີ 2025 ກໍຄືເວົ້າໄດ້ວ່າເປັນຊ່ວງທີ່ວ່າ High Season ສຸດໆ ທ່ານຜູ້ຊົມ ກໍຄື High Season ສຸດໆ ແລ້ວແຫຼະຂອງການທ່ອງທ່ຽວ ກໍຄືເປັນເວລາເງິນເວລາທອງເລີຍກໍວ່າໄດ້ທ່ານຜູ້ຊົມ ສຳລັບຊ່ວງເວລາທີ່ເຫຼືອ. ເບິ່ງພາບນີ້ກໍຄືຈາກແຮງໜູນທ່ານຜູ້ຊົມ ທີ່ວ່າດັນໃຫ້ທະລຸ 30 ລ້ານຄົນເນາະ ເຊິ່ງສ່ວນໜຶ່ງກໍອາດຈະມາຈາກທີ່ປະເທດໄທເນາະ ເປັນເຈົ້າພາບຊີເກມແດ່ເນາະທ່ານຜູ້ຊົມ ໃນຊ່ວງເດືອນທັນວາ ເພາະວ່າມີການເດີນທາງເຂົ້າມາຂອງນັກທ່ອງທ່ຽວ, ນັກກິລາ ແລ້ວກໍກອງຊົມກອງເຊຍຕ່າງໆ ຈາກປະເທດໃນອາຊຽນທ່ານຜູ້ຊົມ ກໍຈະເປັນໂຕໜຶ່ງທີ່ວ່າເປັນໂຕເລັ່ງເນາະ ເລັ່ງໜູນໃຫ້ນັກທ່ອງທ່ຽວຂອງໄທນັ້ນເພີ່ມຫຼາຍຂຶ້ນມະຫາສານໃນຊ່ວງເດືອນທັນວາທ່ານຜູ້ຊົມ. ແຕ່ວ່າເຖິງຈະບໍ່ມີຊີເກມເນາະ ກໍທະລຸ 30 ລ້ານຄົນຢ່າງແນ່ນອນ ສຳລັບການທ່ອງທ່ຽວຂອງປະເທດໄທ ເຖິງແມ້ວ່າຈະມີບັນຫາທາງຊາຍແດນ ເຮັດໃຫ້ການທ່ອງທ່ຽວນັ້ນ ນັກທ່ອງທ່ຽວລົດລົງພຽງເລັກນ້ອຍເນາະ ກໍຈະວ່າເລັກນ້ອຍກໍຖືວ່າບໍ່ນ້ອຍທ່ານຜູ້ຊົມ ກໍຖືວ່າເຍອະພໍສົມຄວນເນາະ ສຳລັບລົດລົງ 7.19% ເມື່ອທຽບກັບຊ່ວງດຽວກັນຂອງປີ 2024. ແຕ່ວ່າເທົ່າໃດກໍຕາມ ເຖິງວ່າຈະລົດລົງໄປ ເຖິງວ່າຈະດຣອບລົງໄປຈາກບັນຫາຊາຍແດນຕ່າງໆ ແຕ່ວ່ານີ້ແຫຼະກໍຄືເບີໜຶ່ງ ເບີຕົ້ນໆຂອງໂລກຢູ່ດີ ສຳລັບການທ່ອງທ່ຽວຂອງປະເທດໄທ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ເນາະ ມີໂຕໃດຈະມາແລກປ່ຽນພູດຄຸຍກັນກ່ຽວກັບທິດທາງການທ່ອງທ່ຽວຂອງໄທຕໍ່ຈາກນີ້ເນາະ ກໍຄືໃນຊ່ວງເວລາສັ້ນໆທີ່ວ່າມີບັນຫາໃນຊາຍແດນເນາະ ຄິດວ່າອາດຈະເປັນແບບນີ້ຕໍ່ໄປຫຼືບໍ່ເນາະ? ຖ້າເປັນແບບນີ້ຕໍ່ໄປ ແນ່ນອນແຫຼະວ່າມັນກໍຄົງເປັນເບີຕົ້ນ ມັນກໍເຍອະຢູ່ດີເນາະ ແຕ່ວ່າຖ້າຈະໃຫ້ດີທີ່ສຸດກໍຄື ກໍຕ້ອງຂໍໃຫ້ການທ່ອງທ່ຽວໄທນັ້ນກັບມາ ກໍຄືກັບມາເໝືອນເດີມ ຫຼືວ່າແຂງແກ່ງກວ່າເດີມເນາະ ໃຫ້ຈັດການກັບບັນຫາຊາຍແດນໃຫ້ສຳເລັດພາຍໃນໂດຍໄວທ່ານຜູ້ຊົມ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຈະມາແລກປ່ຽນພູດຄຸຍກັນ ກໍເຕັມທີ່ທີ່ຄອມເມັນທ່ານຜູ້ຊົມ. ແລະ ພີນີ້ກໍຕ້ອງຂໍລາທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.